ຕ່າງໆເດີ ມາເລື້ອຍໆ ພີ່ນ້ອງເນາະ. ໃຜສົນໃຈຢາກມ່ວນໄປເວັນ ກໍມ່ວນໄດ້ພີ່ນ້ອງເດີ. ບໍ່ໄດ້ວ່າຮອດ 6 ໂມງ 7 ໂມງໄດ້ພີ່ນ້ອງເນາະ. ໃຜມ່ວນ 4 ໂມງແລງ 5 ໂມງແລງ ມ່ວນໄປເລື້ອຍ. FC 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 ດາວອັງຄານຢູ່ໃສ? ໃຜຢູ່ໃສ? ກະລຸນາຊຽນບ່ອນນັ່ງເລື້ອຍໆ ຍັບເຂົ້າມາທາງໜ້າຕູ້ພີ້ເດີ FC ເດີ. ໃຜຢູ່ໃສ? ໃຜຍັງຢູ່ໃສ? ກະລຸນາເລີຍເດີ ຮຽນເຊີນເລີຍເດີ. 6 ໂມງກວ່າໆ 7 ໂມງກວ່າໆ ຈະໄດ້ເປີດແດນຢ່າງດຽວພີ່ນ້ອງເນາະ. ຊ່ວງນີ້ຊ່ວງສະມາຄົມເພິ່ນຂຶ້ນໜ້ານະ. ເພິ່ນມາກ່ອນໄດ້ພອນກ່ອນເນາະ ມາຕາມຫຼັງໄດ້ພອນຕາມຫຼັງພີ່ນ້ອງ. ໂດຍສະເພາະທາງເຈ້ປົງເພິ່ນນີ້ບໍ່ວ່າງແລ້ວເພິ່ນວ່າ ເພິ່ນເຮັດແທ້ນີ້ ສາມໂຕະເພິ່ນເອົາໄປຕໍ່ດຽວ. ເຈ້ວັນກໍຄືກັນເພິ່ນວ່າ ເຈ້ປານອີກ ເພິ່ນກໍຍັງບໍ່ທັນວ່າ ເພິ່ນເລື່ອນບໍ່ທັນຂຶ້ນໜ້າ ຄັນເລື່ອນຂຶ້ນໜ້ານີ້ ໂອ້ຍ ຢ່າຫາວ່າອີກ ຕາໂຄສົກສຽງແຫບເດີ. ບາງທີສຽງເພິ່ນແຫບກໍເປັນເນາະ. ຄັນແຫບກໍບໍ່ເປັນຫຍັງເນາະພີ່ນ້ອງເນາະ. ອີຕາໂຄສົກເພິ່ນຫຼາຍມື້ນີ້ ເພິ່ນເອົາໂຕອີຕາໂຄສົກມາປະມານ 10 ໂຕມື້ນີ້. ຄັນສຽງໃຜບໍ່ດີມາເຕືອນໃຫ້ເລີຍກໍໄດ້ເນາະ ປ່ຽນອີຕາໂຄສົກໃຫ້ທາງທີມງານເພິ່ນ. ເຈົ້າ ເຈົ້າ. ເຈ້ວັນເດ້ຊັ້ນ ຍັງບໍ່ທັນໄທບໍ? ໂອ້ ເອົາ ບໍ່ທັນໄທກໍບໍ່ເປັນຫຍັງເນາະ ຕົວນີ້ເພິ່ນ 7 ໂມງກວ່າໆ ເພິ່ນຈະລົງມາຮອດ ທີມງານເພິ່ນໝົດທຸກສ່ວນເນາະ. ຄັນເພິ່ນລົງມາຮອດແລ້ວກໍປະ ຍືດເສັ້ນ ຍືດເອັນແບບ ເອົາແບບຄາຣາໂອເກະບໍ? ຜູ້ງາມເຮົາແທ້ ເຫັນແລ້ວນ້ຳລາຍມັນໄຫຼ ບໍ່ໄດ້ອາຫານກິນ ຄືພິນເຈົ້າເຂົ້າໃຈ ທັງໄດ້ນອນມອງສາໄປ ຊາດນີ້ຄົງຕາຍ